ທ່ານ ບົວສອນ ບຸບຜາວັນ ເກີດເມື່ອວັນທີ 3 ມິຖຸນາ ປີ 1954. ທ່ານເປັນນາຍົກຂອງລາວຜູ້ໜຶ່ງທີ່ໄດ້ຮັບຂະໜານນາມວ່າເກັ່ງສະຫຼາດໃນຍຸກໂລກາພິວັດ. ເມື່ອຍ້ອນເວລາໄປວັນທີ 8 ມິຖຸນາ ປີ 2025 ເຊິ່ງກົງກັບວັນທີ 8 ມິຖຸນາ ປີ 2006, ທ່ານ ບົວສອນ ບຸບຜາວັນ ໄດ້ດຳລົງຕຳແໜ່ງເປັນນາຍົກລັດຖະມົນຕີຄົນທີ 5 ແຫ່ງ ສປປ ລາວ ແລະ ເປັນນາຍົກທີ່ອາຍຸໜຸ່ມທີ່ສຸດຄື 52 ປີ. ຜົນງານທີ່ພົ້ນເດັ່ນຂອງທ່ານແມ່ນຍົກລະດັບເສດຖະກິດໃຫ້ມີການຂະຫຍາຍຕົວຢ່າງວ່ອງໄວ, ຊີວິດການເປັນຢູ່ຂອງປະຊາຊົນດີຂຶ້ນ, ຈົນໄດ້ຮັບການຂະໜານນາມວ່າເປັນນາຍົກໃນດວງໃຈຂອງປະຊາຊົນ. ຜົນງານທີ່ພົ້ນເດັ່ນຂອງເພິ່ນຄື 1. ສັ່ງຍຸຕິການສຳປະທານບໍ່ໃຫ້ໃຊ້ດິນປູກຢາງພາລາຊະຊາຍ ເພາະຈະເຮັດໃຫ້ດິນເສື່ອມຄຸນນະພາບ ແລະ ພື້ນທີ່ການຜະລິດກະສິກຳເສຍຫາຍ. 2. ເປັນຜູ້ຂຽນ 111 ໂຄງການປະຕິຮູບເສດຖະກິດເປີດປະຕູສູ່ໂລກພາຍນອກ. 3. ສັ່ງຂຶ້ນຄ່າເຊົ່າສຳປະທານທີ່ດິນຈາກການລົງທຶນຂອງຕ່າງປະເທດ 3 ໂດລາຕໍ່ເຮັກຕາຕໍ່ປີ ເປັນ 6 ຫາ 9 ໂດລາຕໍ່ເຮັກຕາຕໍ່ປີ. 4. ສັ່ງສ້າງໂຄງການຕາຝັ່ງເຈື່ອນແມ່ນ້ຳຂອງເພື່ອປ້ອງກັນໄພນ້ຳຖ້ວມ. 5. ໂຄງການຜະລິດເຂົ້າແລກປ່ຽນນ້ຳມັນກັບບັນດາປະເທດຄູເວດ. 6. ເປີດກວ້າງເສດຖະກິດຮອບດ້ານ. 7. ໂຄງການກໍ່ສ້າງຄວາມເຂັ້ມແຂງໃຫ້ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ໃຫ້ມີຢູ່ມີກິນ. 8. ທ່ານນາຍົກໄດ້ສະຫຼະເວລາມາຢ້ຽມຢາມໃຫ້ກຳລັງໃຈ ບໍ່ວ່າຈະເປັນຜູ້ປະສົບໄພ ຫຼື ຜູ້ປະສົບອຸບັດຕິເຫດ ໃນຂະນະທີ່ປະຕິບັດວຽກງານຢ່າງທົ່ວເຖິງ. ແລະ ຕໍ່ມາ ທ່ານ ບົວສອນ ໄດ້ລາອອກຈາກຕຳແໜ່ງໃນເດືອນທັນວາ ປີ 2010 ທ່າມກາງຄວາມແປກໃຈຂອງຫຼາຍຝ່າຍ, ເຊິ່ງມີການປະກາດເລື່ອງນີ້ໃນລະຫວ່າງປະຊຸມສະພາຂອງໜ່ວຍງານຫຼາຍແຫ່ງ, ເຊິ່ງທ່ານ ບົວສອນ ກັບໜ່ວຍງານທີ່ກ່ຽວຂ້ອງຕ່າງກໍອະພິປາຍ, ຊີ້ແຈງລາຍລະອຽດ ແລະ ປະຕິເສດການລາຍງານຂອງອົງການກວດກາແຫ່ງລັດ. ຫຼັງຈາກນັ້ນ, ມື້ຕໍ່ມາສະພາແຫ່ງນີ້ກໍໄດ້ແຕ່ງຕັ້ງທ່ານ ທອງສິງ ທຳມະວົງ ເຊິ່ງໃນຂະນະນັ້ນເປັນປະທານສະພາແຫ່ງຊາດ ຂຶ້ນຮັບຕຳແໜ່ງແທນທ່ານ ບົວສອນ ບຸບຜາວັນ ແລະ ເລືອກທ່ານນາງ ປານີ ຢາທໍ່ຕູ້ ຮອງປະທານສະພາ ຂຶ້ນດຳລົງຕຳແໜ່ງແທນ. ເຊິ່ງບຸກຄົນທັງສາມລ້ວນເປັນກົມການເມືອງ ຫຼື ສະມາຊິກກອງການນຳສູງສຸດຂອງພັກປະຊາຊົນປະຕິວັດລາວ ທີ່ຍຶດຖືອຸດົມການຂອງລັດທິມາກ-ເລນິນ. ໃນລະຫວ່າງການປະຊຸມຄັ້ງທີ 9 ຂອງພັກໃນທ້າຍເດືອນມີນາ ປີ 2011, ທ່ານ ບົວສອນ ບຸບຜາວັນ ໄດ້ພົ້ນທຸກຕຳແໜ່ງການນຳພາຍໃນພັກ